ທະລີ ອິງລາຊະພອນ ອິງລາຊະພອນ ຄັນທະລີ ອິງລາຊະພອນ. ຄອບຄົວສະຫວັນດາລີ ດວງມາລາ ສະຫວັນ ສະຫວັນດາລີ ດວງມາລາ. ຄອບຄົວເພັດສະໄໝ ດວງມາລາ ເຊີນເນາະ ຄອບຄົວເພັດສະໄໝ ດວງມາລາ. ນິກກີ ດວງມາລາ. ນຳເບີ 19 ຄຣິສ ໄຊຍະລາມ. ໄຊຍະລາມ. ສາກົນ ແມວ ໝູ ແອນ ໄກ່ ອ້ວນແກ້ວ. ຄຳດີ ເຫມິນທະວົງ ປະທານຄຳດີ ເຫມິນທະວົງ ເຊີນເນາະ. ຄອບຄົວວຽງ ເຫມິນທະວົງ ວຽງ ເຫມິນທະວົງ. ແປັດຊິນ ເຫມິນທະວົງ. ຄອບຄົວຈອນ ແອນ ບານີ ຣາມັງກິນ. ຄອບຄົວສີສະຫວັດ ແອນ ໂກສີ ສີສະຫວັດ ສີສະຫວັດ ໂກສີ. ຄອບຄົວນົກ ແອນ ຈັສຕິນ ໄຊຍະລາມ. ຂໍອາລາທະນານິມົນອາຈານມາພິຈາລະນາເນາະ ຂໍອາລາທະນານິມົນ. ໂຊ ຕໍ່ໄປແມ່ນໝວດສຸດທ້າຍເນາະ ຂອງເຈົ້າສັດທາພາກເຂົ້າສູ່ ແມ່ນຄອບຄົວ ຈັນສີນະມົນຕີ ຈັນສີນະມົນຕີ. ຄອບຄົວມາຍ ລົດຈະນາ ຈັນທະວົງ. ສຸລິວົງ ເຊີນເນາະ. Anyone that I miss? Okay. Then up on ໄຫວ້ສອງ ໄຫວ້ສຸດທ້າຍເນາະ. ແລະ ຂໍອາລາທະນານິມົນຄູບາອາຈານເນາະ ມາພິຈາລະນາຜ້າເຂົ້າສູດ ຂໍນິມົນ. ຕໍ່ໄປເປັນພວງຫລີດເນາະ ເປັນພວງດອກໄມ້ ມີລາຍຊື່ເຊັ່ນດຽວກັນ ແລະ ຂ້ານ້ອຍຊິເອີ້ນຕາມລາຍຊື່ເຈົ້າພາບເຈົ້າສັດທາ ຂໍເຊີນເຂົ້າມາ ມີທາງເຈົ້າພາບເຮົາໄດ້ຕຽມດອກໄມ້ ດອກໄມ້ສົດເນາະ ແຕ່ເພິ່ນບອກວ່າ ຄຳສັບວ່າ ຄອບຄົວໜຶ່ງຕໍ່ໜຶ່ງດອກເນາະ ມາທີ່ຫ້າ ທີ່ສອງ ສາມຄົນໃນຄອບຄົວ ໃຫ້ເອົາດອກດຽວເນາະ ເອົາ If we 40 years ago when we start selling Lao in this area, if you went to funeral service, you see all flowers. So as year gone by, the price of the flower gone up. So the temples, the community leader get together. Why don't we make our own wreath? So you see right here, you made up by the real legal tender by cash. So instead of us going to buy flowers, so we go to temples and donate money and buy, we go buy, donate that to the temples, so that money can go to our temples, so we can use it. That's why at the funeral service of our community, you don't see the real flower, but we call flower. So in that way, so we change, you know, and then so that's other way to have to do a fundraiser for our temples, so the temple can benefit instead of buying flowers and then we don't use it. That's the reason why we have all this wreath and made up of the legal tenders and for the flowers and wreath, if they call your name, our family provide a fresh flower for you. So one flower per family. So make your way up here, pick one flowers and proceed to casket and place it in the casket. And right there, you spend a moment in final respect. Right? Okay. And ຄອບຄົວທີສອງນະ ແກ່ວັດໂພທິກາລາມ ເມືອງບຣອດຟອດເນາະ ເນາະ ມາຕາງໜ້າເພິ່ນເນາະ ພວງມາລາຈາກວັດບຣອດຟອດ. ເອົາຟອງ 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 ຂໍເຊີນທ່ານຟອງໜ່ອຍຊະເນາະ. ເປັນແມວເປັນໄດ້ ແມ່ຂາວ ແມ່ຂາວເປັນໄດ້ເນາະ. ບົດສາມກໍວັດລາວພຸດທະສາມັກຄີ ຂໍເຊີນຜູ້ຕາງໜ້າເພິ່ນເນາະ ພວງມາລາມາຈາກວັດລາວພຸດທະສາມັກຄີ ໂຂງ ດວງມາລາ ຄອບຄົວພູວົງ ດວງມາລາ. ຄອບຄົວພູຂັນໄຊ ດວງມາລາ. ຄົວຈັນມາລີ ດວງມາລາ, ຄອບຄົວຂັນທາລີ ອິງລາສະພອນ, ຈັນມາລີ ດວງມາລາ, ຂັນທາລີ ອິງລາສະພອນ, ຄອບຄົວສະຫວັນດາລີ ດວງມາລາ, ຄອບຄົວເພັດສະໄໝ ດວງມາລາ, ນິກກີ ດວງມາລາ. ແລ້ວກໍດວງມາລາ ແສງດາລາ, ດວງມາລາ ແລະ ແສງດາລາ. ສາກົນ ແມວ ໝູ ໄກ່ ຄົນແກ່. ບໍ່ແຕ່ເປັດແຕ່ໄກ່ ມີຄົບ. ສຸລິເດດ ລັດສະໝີ 22, ສຸລິເດດ ລັດສະໝີ 22. ແປກໆ ຊື່ນີ້ເນາະ ແປກໆ ເດ້ຊື່ນີ້ ຊື່ແປກໆ ນະ ຟັນນີເນາະ ໃຫ້ຄົນຫາຍທຸກຫາຍໂສກ ແປກໜ້ອຍໜຶ່ງ. ຈອນ ບານີ ລະມັງກູນ, ບານີ ລະມັງກູນ. ແຊມ ແອນ ເດດ ອຸດອນ ນິໄຊພົນ, ນິໄຊພົນ. ນົກ ແອນ ຈັສຕິນ ໄຊຍະລັດ, ຊື່ວ່າຈັສຕິນເນາະ ຂອງຈັສຕິນ. ຄຳມ່ວນ 3, ດວງມາລາມາຈາກຄຳມ່ວນ 3. ສຸດທະກິດ family ເນາະ ຄອບຄົວສຸດທະກິດ. ບຸນກັນເນາະ ສາທຸເນາະ. ທາງຄອບຄົວເພິ່ນຊິຈັດແບ່ງໃຫ້ວັດເນາະ. ຕໍ່ໄປແມ່ນເຊີນທ່ານ ເປີດແລ້ວເນາະ ລາຍການຂອງວັດພວກອຸຍທອງ. ເອົາ ຕໍ່ໄປຈະໄດ້ກ່າວຖວາຍປັດໄຈ ແລ້ວກໍເປັນຄາລະວະຮັບພອນ ແລ້ວກໍເປັນສິ້ນສຸດຂອງພິທີສາສະໜາເນາະ. ເອົາລະ. ເອົາ ຈະໄດ້ມາກ່າວຖວາຍປັດໄຈເດີ ທຸກທ່ານທຸກຄົນ ຕັ້ງຈິດອະທິຖານເພື່ອອຸທິດໄປໃຫ້ແມ່ຜູ້ສອນມອບຖວາຍ. ເອົາ ພ້ອມກັນ ການຮຽນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວະຂະຍະວະຫັງ ນິບພານັງ ປະລະມັງສຸຂັງ ນິບພານະປັດຈະໂຍ ໂຫຕຸ. ອິມານິ ມະຍັງ ພັນເຕ ປັດຈະຍະທານານິ ສະປະລິວາຣານິ ພິກຂຸສັງຄັດສະ ໂອໂນຊະຍາມະ. ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ມະຍັງ ພັນເຕ ປັດຈະຍະທານານິ ສະປະລິວາຣານິ ຄວນຫວັງດາລາ ຄອບຄົວ ໄປລະ ໄປລະ ພົບກັນຄລິບໜ້າພີ່ນ້ອງເອີຍ ພ້ອມດ້ວຍລູກຫຼານ ບາຍບາຍ ບາຍບາຍ ຍາດຕິພີ່ນ້ອງ ເພື່ອນສະໜິດ.